ແຂວງຈຳປາສັກ ສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ, ວັນສິ່ງແວດລ້ອມໂລກ ແລະ ວັນສິ່ງແວດລ້ອມແຫ່ງຊາດ ຢ່າງມີບັນຍາກາດຟົດຟື້ນ ພ້ອມປູກຕົ້ນໄມ້ຢູ່ທີ່ພູສະເຫຼົາ. ວັນທີ 30 ພຶດສະພາ 2026 ຜ່ານມາ, ແຂວງຈຳປາສັກໄດ້ຈັດກິດຈະກຳສະເຫຼີມສະຫຼອງວັນປູກຕົ້ນໄມ້ແຫ່ງຊາດ ວັນທີ 1 ມິຖຸນາ ຄົບຮອບ 46 ປີ, ວັນເດັກນ້ອຍສາກົນຄົບຮອບ 101 ປີ, ວັນສິ່ງແວດລ້ອມໂລກຄົບຮອບ 53 ປີ ແລະ ວັນສິ່ງແວດລ້ອມແຫ່ງຊາດ ວັນທີ 5 ມິຖຸນາ ຄົບຮອບ 27 ປີ ຢ່າງຟົດຟື້ນ ຢູ່ທີ່ພູສະເຫຼົາ ບ້ານຄັນແຍງ ເມືອງໂພນທອງ. ໂດຍມີການນຳຂອງແຂວງ, ພະນັກງານ, ນັກທຸລະກິດ, ຊາວໜຸ່ມນັກຮຽນ ແລະ ປະຊາຊົນເຂົ້າຮ່ວມຢ່າງຄຶກຄື້ນ. ພິທີດັ່ງກ່າວໄດ້ຮັບກຽດຈາກທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງ ທັງເປັນປະທານ, ພ້ອມດ້ວຍທ່ານປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການປົກຄອງແຂວງ, ທ່ານ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງ, ພ້ອມດ້ວຍບັນດາທ່ານໃນຄະນະປະຈຳພັກແຂວງ, ກຳມະການພັກແຂວງ, ການນຳພະແນກການນະຄອນປາກເຊ, ເກົ້າເມືອງ, ນັກທຸລະກິດ, ພໍ່ແມ່ປະຊາຊົນ ແລະ ນ້ອງໆນັກຮຽນເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ ທ່ານ ຄຳ ນີລະວົງ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄດ້ລາຍງານວ່າ ການຈັດກິດຈະກຳໃນຄັ້ງນີ້ ເປັນການປະສານສົມທົບລະຫວ່າງພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຄະນະຊາວໜຸ່ມປະຊາຊົນປະຕິວັດລາວແຂວງຈຳປາສັກ, ສະມາຄົມນັກທຸລະກິດໜຸ່ມ ແລະ ຄະນະພັກ, ຄະນະກຳມະການປົກຄອງເມືອງໂພນທອງ, ໂດຍໄດ້ກຳນົດປູກຕົ້ນໄມ້ຈຳນວນ 1,050 ຕົ້ນ ຕາມແຄມທາງພູສະເຫຼົາ ໃນໄລຍະທາງປະມານ 2,500 ແມັດ, ປະກອບມີໄມ້ດູ່, ໄມ້ຍາງ, ໄມ້ແຄນ, ໄມ້ຂະຍຸງ, ຕົ້ນຈານ, ຕົ້ນຄູນ ແລະ ໄມ້ຊະນິດອື່ນໆ ເພື່ອເພີ່ມເນື້ອທີ່ສີຂຽວ ແລະ ຟື້ນຟູສິ່ງແວດລ້ອມໃນເຂດດັ່ງກ່າວ. ໃນໂອກາດນີ້, ທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງ ໄດ້ກ່າວເປີດພິທີ ໂດຍເນັ້ນວ່າ ການສະເຫຼີມສະຫຼອງສາມວັນສຳຄັນນີ້ ມີຈຸດປະສົງເພື່ອປຸກລະດົມໃຫ້ທຸກພາກສ່ວນເຂົ້າຮ່ວມໃນການຄຸ້ມຄອງປົກປັກຮັກສາ ແລະ ຟື້ນຟູປ່າໄມ້ ຄວບຄູ່ກັບການຮັກສາສິ່ງແວດລ້ອມຕາມທິດທາງການພັດທະນາສີຂຽວ ແລະ ຍືນຍົງ, ພ້ອມທັງປູກຈິດສຳນຶກໃຫ້ອະນຸຊົນເຍົາວະຊົນ ຮັກ ແລະ ຫວງແຫນຊັບພະຍາກອນປ່າໄມ້ ເຊິ່ງເປັນພື້ນຖານສຳຄັນໃນການຮັກສາແຫຼ່ງນ້ຳ, ຊີວະນານາພັນ ແລະ ຊ່ວຍບັນເທົາຜົນກະທົບຈາກການປ່ຽນແປງດິນຟ້າອາກາດ. ທ່ານຍັງໄດ້ກ່າວອີກວ່າ ການປູກຕົ້ນໄມ້ໃນຄັ້ງນີ້ ບໍ່ພຽງແຕ່ຊ່ວຍເພີ່ມພື້ນທີ່ສີຂຽວໃຫ້ແກ່ພູສະເຫຼົາເທົ່ານັ້ນ, ແຕ່ຍັງເປັນການສ້າງສະຖານທີ່ດັ່ງກ່າວໃຫ້ເປັນແຫຼ່ງທ່ອງທ່ຽວສີຂຽວທີ່ມີຄວາມສວຍງາມ, ສະອາດ ແລະ ກົມກຽວກັບທຳມະຊາດ, ພ້ອມທັງເນັ້ນໃຫ້ບັນດາອົງການ ແລະ ທຸກພາກສ່ວນທີ່ກ່ຽວຂ້ອງ ຮ່ວມກັນດູແລ ແລະ ບົວລະບັດຕົ້ນໄມ້ຫຼັງການປູກ ເພື່ອໃຫ້ເຕີບໃຫຍ່ເປັນປ່າທີ່ມີຄວາມອຸດົມສົມບູນໃນອະນາຄົດ. ພາຍຫຼັງພິທີເປີດ, ທ່ານປະລິນຍາເອກ ອະລຸນໄຊ ສູນນະລາດ ໄດ້ໃຫ້ກຽດມອບທຶນການສຶກສາຈຳນວນ 10 ທຶນ ໃຫ້ແກ່ນັກຮຽນມັດທະຍົມສົມບູນເກົ້າເກິ່ງ ເມືອງໂພນທອງ ເນື່ອງໃນໂອກາດວັນເດັກນ້ອຍສາກົນ, ພ້ອມທັງມອບຂອງຂວັນໃຫ້ແກ່ນ້ອງໆນັກຮຽນທີ່ເຂົ້າຮ່ວມງານ. ການຈັດກິດຈະກຳໃນຄັ້ງນີ້ ສະທ້ອນໃຫ້ເຫັນເຖິງຄວາມເອົາໃຈໃສ່ຂອງການນຳແຂວງຈຳປາສັກ ໃນການສົ່ງເສີມອະນຸລັກປ່າໄມ້, ຮັກສາສິ່ງແວດລ້ອມ, ການສ້າງສັງຄົມສີຂຽວ ແລະ ການສົ່ງເສີມສຸຂະພາບຂອງປະຊາຊົນ ຄວບຄູ່ໄປກັບການພັດທະນາແບບຍືນຍົງ ແລະ ການຮັກສາຄວາມງົດງາມຂອງພູສະເຫຼົາ ໃຫ້ຄົງຢູ່ເປັນສົມບັດອັນລ້ຳຄ່າຂອງຊາວແຂວງຈຳປາສັກສືບຕໍ່ໄປ.